ທັກທາຍສະບາຍດີຍາມແລງໆ ພີ່ນ້ອງ, ມື້ນີ້ຝົນຕົກ ເປັນມື້ທຳອິດ. ໂອ້ຍ ຕົກເອົາແທ້ເອົາວ່າ. ວ່າມັນຊິຕົກແຕ່ມື້ວານນີ້ແຫຼະເນາະ ແຕ່ວ່າບໍ່ໄດ້ຕົກ ກຳລັງມາຕົກມື້ນີ້. ກາເຟຂອງເຮົາກໍປຽກໝົດ ເພາະວ່າມັນບໍ່ທັນໄດ້ແຫ້ງ ແຕ່ຝົນຕົກໃສ່ກ່ອນເນາະ. ມັນກໍເປີດໄຟກ່ອນ ທາງນັ້ນເປີດໄຟລະ. ເພາະວ່າເຮົາປົກໄວ້ເນາະ ຢ້ານຝົນມັນຕົກ ຕົກແລ້ວມັນຊິປຽກ. ຖ້າເຮົາປົກໄວ້ປຽກກະຊິໄຄແດ່ເນາະ ມຸມມືດເນາະ ມັນຊິບໍ່ເຫັນ. ອັນນັ້ນກໍແຈ້ງ ນີ້ ຖ້າຝົນບໍ່ຕົກກໍງາມອີ່ຫຼີອີ່ຫຼໍເນາະ ເພາະວ່າບໍ່ໄດ້ຕົກໜ້າຈະ 2-3 ເດືອນລະ ຝົນບໍ່ຕົກ ໄງກຸ້ມຢູ່. ແຕ່ວ່າຕົກບໍ່ແຮງໜ້ອຍໜຶ່ງກໍເອົາເນາະ ຖືວ່າດີແຫຼະ. ແຕ່ວ່າຮູ້ສຶກປີນີ້ຝົນຊິຕົກໄວເນາະ. ຕົກພໍແຕ່ດິນລາຍກໍໂອເຄ. ໄຕ້ໄຟ. ເພາະວ່າເປັນສິ່ງທີ່ທຸກຄົນລໍຄອຍວ່າໃຫ້ຝົນຕົກເນາະ ເພາະວ່າມັນໄງແຮງ ແດດແຮງ ແດດເອົາແທ້ເອົາວ່າເນາະ. ແຕ່ວ່າເຂດບ້ານເຮົາບໍ່ຄ່ອຍແດດ ແຕ່ວ່າຊ່ວງນີ້ມັນກະແດດເນາະ ອາກາດໜາວມັນກະໝົດໄປແຫຼະ. ຝົນ ເພາະວ່າຈະຕົກແຕ່ວານນີ້ແຫຼະເນາະ ແຕ່ວ່າມາລົງມື້ນີ້ ແຕ່ວ່າບໍ່ແຮງປານໃດ. ມື້ອື່ນຫົນທາງກໍຄືຊິດີ. ຕົ້ນໄມ້ໃບຫຍ້າກໍຄືຊິຟື້ນນັ້ນແຫຼະ. ປົກເປັກ ປົກເປັກ ສຽງຝົນພີ່ນ້ອງ. 2-3 ເດືອນຝົນມາກຳລັງຕົກ ແຕ່ລະຄົນກໍດີໃຈເນາະ ບໍ່ວ່າແຕ່ໃຜ ໃຜກໍດີໃຈ ໄດ້ຍິນສຽງຝົນ. ມັນມືດເນາະ. ໂອ້ ຫອມຈີນມາເກີດຢູ່ນີ້. ອັນນີ້ດອກໄມ້ ດອກໄມ້ກໍຊື່ນ ຂີ້ຝຸ່ນກໍຫາຍໝົດແຫຼະ. ໂອ້ຍ ລູກຂ້ອຍ ຖືກນ້ຳຝົນ.